ສະບາຍດີ ສະບາຍດີພີ່ນ້ອງ, ນ້ອງສາຍແວວທັກທາຍສະບາຍດີພີ່ນ້ອງເບິດທຸກຜູ້ທຸກຄົນເດີ, ທັງພີ່ນ້ອງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ. ມື້ນີ້ນ້ອງກໍມີເລື່ອງຢາກມາເວົ້າທຸກຄົນ, ມັນກໍເປັນເລື່ອງທີ່ໃກ້ໂຕ ໃກ້ໂຕທຸກຄົນເລີຍ ເພາະວ່າເປັນເລື່ອງກ່ຽວກັບໂຊຊຽວເນາະ. ເຊິ່ງທອບປິກມື້ນີ້ກໍຄື ເປັນຫຍັງຄົນໃນໂຊຊຽວຈັ່ງມີຊີວິດດີກ່ອນເຮົາ? ໂອເຄ ມັນຈະມີສອງຂໍ້ຍ່ອຍທີ່ນ້ອງຢາກເວົ້າ. ໜຶ່ງ ມັນແມ່ນການໂຟກັສຂອງສະໝອງຂອງຄົນເຮົາ. ສອງ ກໍຄືຄົນຄົນນັ້ນລົງຕັ້ງແຕ່ສິ່ງທີ່ເຂົາເຈົ້າຢາກລົງ. ໂອເຄເນາະທຸກຄົນ ເຂົ້າໃຈບໍ່? ຕ້ອງເຂົ້າໃຈແຫຼະ ເພາະວ່ານ້ອງກໍບໍ່ເກັ່ງອະທິບາຍປານໃດ ແຕ່ກໍຊິພະຍາຍາມ ເພາະວ່າຢາກເວົ້າ. ໂອເຄທຸກຄົນ ເປັນຫຍັງຈັ່ງວ່າການໂຟກັສຂອງສະໝອງ? ເພາະວ່າສະໝອງຄົນເຮົາສ່ວນຫຼາຍຈະໂຟກັສໃນສິ່ງທີ່ເຮົາຕ້ອງການ ຫຼື ສິ່ງທີ່ເຮົາຢາກໄດ້. ຄືເວລາເຮົາເຫັນຜູ້ໃດໂພສຄລິບດີໆ ຫຼືວ່າໂພສກ່ຽວກັບເລື່ອງລາວຊີວິດຕົວເອງ, ມັນເປັນຊີວິດທີ່ດີ, ເປັນຊີວິດທີ່ເຮົາຕ້ອງການ, ສະໝອງຄົນເຮົາກໍຈະຈົດຈຳສິ່ງນັ້ນ. ແລ້ວບາງເທື່ອມັນກໍຈະປຽບທຽບອັດຕະໂນມັດເນາະທຸກຄົນ, ປຽບທຽບວ່າ ເປັນຫຍັງເຮົາຄືແບບຊີວິດບໍ່ດີສ່ຳເຂົາ? ແຕ່ວ່າບາງເທື່ອໃນຄວາມເປັນຈິງ ມັນກະອາດຈະເປັນໄປໄດ້ເບິດທຸກຢ່າງ, ເພາະວ່າໜຶ່ງມາ ຄົນເຮົາຈະໂພສແຕ່ສິ່ງທີ່ເຮົາຢາກໂພສເທົ່ານັ້ນ, ເຮົາບໍ່ໄດ້ໂພສທັງໝົດຕະຫຼອດ24 ຊົ່ວໂມງ, ມັນກະແຄ່ແບບ ສົມມຸດວ່າ10 ນາທີ ມັນເປັນ10 ນາທີຂອງຊີວິດທີ່ເຮົາຢາກໂພສ ຫຼືວ່າ ເປັນອີ່ຫຍັງທີ່ເຮົາຢາກເວົ້າເທົ່ານັ້ນ ແລ້ວກະເປັນອີ່ຫຍັງທີ່ເຮົາຢາກໃຫ້ຄົນເຫັນເທົ່ານັ້ນ. ແລ້ວຖ້າວ່າສະໝອງເຮົາໂຟກັສຕັ້ງແຕ່ສິ່ງທີ່ເຮົາຕ້ອງການ ເຮົາກໍຈະເຫັນແຕ່ສິ່ງນັ້ນ. ເຊິ່ງວ່າມັນມີອີ່ຫຍັງຫຼາຍໆຢ່າງທີ່ເຮົາເຫັນໃນໂຊຊຽວ ແລະ ເຮົາກໍບໍ່ໄດ້ຕ້ອງການ, ເຮົາກໍບໍ່ໄດ້ໂຟກັສມັນ. ເຊັ່ນວ່າ ເຮົາໄປເຫັນເລື່ອງດຣາມາ ເລື່ອງທີ່ມັນແບບ ໂອເຄ ຕົວຢ່າງມັນເປັນເລື່ອງທີ່ເກີດຂຶ້ນແບບຮ້າຍແຮງໃນຊີວິດຂອງຄົນເຮົາ ແລ້ວເຮົາໄປເຫັນ ເຮົາກໍແບບ ບາງເທື່ອເຮົາບໍ່ຢາກເບິ່ງຊ້ຳ ເຮົາເລື່ອນຜ່ານ ເພາະວ່າສະໝອງເຮົາບໍ່ຢາກໂຟກັສ ເພາະວ່າເຮົາບໍ່ຢາກເປັນແບບນັ້ນ. ແລ້ວເຮົາກໍມານັ່ງຖາມຕົວເອງວ່າ ເປັນຫຍັງຊີວິດໃນຄົນໂຊຊຽວຫັ້ນ ຄືມີແຕ່ຊີວິດດີໆ? ເພາະວ່າເຮົາໂຟກັສຕັ້ງແຕ່ສິ່ງທີ່ເຮົາຕ້ອງການ, ເຮົາໂຟກັສຕັ້ງແຕ່ສິ່ງທີ່ເຮົາຢາກໄດ້ໃນໂຕເຂົາເທົ່ານັ້ນ. ແລ້ວຜູ້ໃດທີ່ເຮົາບໍ່ຕ້ອງການ, ເຮົາບໍ່ໄດ້ຈື່ເຂົາດ້ວຍຊ້ຳ. ແບບຊີວິດໃຜທີ່ມັນບໍ່ດີ ທີ່ເຮົາບໍ່ຢາກເປັນ, ເຮົາບໍ່ໄດ້ຈື່ເຂົາດ້ວຍຊ້ຳ. ບາງເທື່ອຄົນທີ່ໂພສແຕ່ຊີວິດດີໆ, ໃນມື້ໜຶ່ງເຂົາໂພສໃນສິ່ງທີ່ແບບແຍ່, ແບບວ່າກ່ຽວກັບຊີວິດຫັ້ນນະທຸກຄົນ, ບາງເທື່ອເຮົາບໍ່ໄດ້ໂຟກັສດ້ວຍຊ້ຳ. ເຮົາກໍຈະເຫັນໃນຊ່ວງໄລຍະນັ້ນ, ແຕ່ວ່າດົນໄປເຮົາກໍຈະລືມ. ສິ່ງທີ່ນ້ອງຢາກຈະເວົ້າກໍຄື ມັນມີຫຼາຍໆຢ່າງຢູ່ໃນໂຊຊຽວ, ມັນຂຶ້ນກັບວ່າເຮົາໂຟກັສໂຕໃດ, ມັນຂຶ້ນກັບວ່າເຮົານະເສບແບບໃດ. ຄືເລື່ອງນີ້ຫຼາຍຄົນກໍໜ້າຈະເຂົ້າໃຈ, ເພາະວ່າຜູ້ຕິດຕາມນ້ອງສ່ວນຫຼາຍກໍເປັນອັນ ຜູ້ທີ່ມີອາຍຸໃຫຍ່ກວ່ານ້ອງ ຫຼື ມີຄວາມຮູ້ຫຼາຍກວ່ານ້ອງ, ແຕ່ວ່າມັນເປັນເລື່ອງທີ່ນ້ອງຢາກເວົ້າເພີ່ມເຕີມ, ບໍ່ຢາກໃຫ້ປຽບທຽບຊີວິດເຮົາກັບຄົນໃນໂຊຊຽວປານໃດ, ເພາະວ່າບາງຄົນກໍໜ້າຈະໂພສຕັ້ງແຕ່ສິ່ງທີ່ຕົວເອງຢາກໂພສເທົ່ານັ້ນ. ຄືນ້ອງວ່າຫັ້ນແຫຼະ, ຄືນ້ອງຄືກັນ, ນ້ອງກໍຢາກໂພສແຕ່ສິ່ງທີ່ນ້ອງຢາກໂພສໃນຊີວິດຂອງເຮົາ ແລະ ກໍໃນມື້ໜຶ່ງທີ່ເຮົາໃຊ້ຊີວິດ. ແນ່ນອນວ່າເຮົາຢາກໂພສແຕ່ສິ່ງທີ່ເຮົາຢາກໂພສ. ຖ້າເວົ້າເລື່ອງຮ່າງກາຍຄືກັນ, ຄົນເຮົາກໍຢາກຈະໂພສຕັ້ງແຕ່ຕອນທີ່ວ່າເຮົາດູດີ ຫຼືວ່ານ້ອງກໍຄືກັນທຸກຄົນ. ແລ້ວນ້ອງບໍ່ຢາກໂພສຕອນທີ່ຕົວເອງຕື່ນນອນໃດ໋, ນ້ອງຢາກໂພສຕອນທີ່ຕົວເອງນະອາບນ້ຳແຕ່ງໜ້າ. ແລະ ສິ່ງທີ່ເຮົາຢາກຈະເວົ້າກໍຄື ໃຜທີ່ວ່າກຳລັງໂຟກັສຊີວິດຄົນອື່ນຢູ່, ກຳລັງປຽບທຽບຢູ່, ກະຢາກໃຫ້ຢຸດເນາະທຸກຄົນ. ພັດທະນາຕົວເອງ, ປຽບທຽບກັບຕົວເອງໃຫ້ມັນດີຂຶ້ນກວ່າທີ່ເຄີຍ. ອີກເລື່ອງໜຶ່ງທີ່ນ້ອງຢາກເວົ້າກໍຄືເລື່ອງການໄປທ່ຽວ. ເຮົາຈະມັກເຫັນບາງຄົນນີ້ມັກໄປທ່ຽວແຮງໆ, ແຕ່ວ່າເຂົາອາດຈະບໍ່ລວຍທຸກຄົນ, ແລ້ວບາງຄົນນະໂຄດລວຍ. ບໍ່ຮູ້ວ່າຄຳວ່າລວຍຂອງທຸກຄົນແມ່ນຫຍັງ, ແຕ່ວ່າບາງຄົນນະລວຍແຮງ ແຕ່ເຂົາເຈົ້າບໍ່ຢາກໄປທ່ຽວ, ເພາະວ່າຄວາມສຸກຂອງເຂົາຫະ ມັນຄືການທີ່ມີເງິນໃນບັນຊີ, ການທີ່ແນມເຫັນເງິນໃນບັນຊີຫຼາຍ, ອັນນັ້ນຄືຄວາມສຸກ, ບໍ່ຫາໄປທ່ຽວ. ແລ້ວບາງຄົນກໍຊິຄິດວ່າ ຜູ້ນີ້ບໍ່ມັກໄປທ່ຽວ ຄືຊິບໍ່ມີເງິນ. ບໍ່ແມ່ນ ບໍ່ແມ່ນເລີຍ. ບາງຄົນນະໄປທ່ຽວ ແຕ່ກໍບໍ່ໄດ້ມີເງິນຫຼາຍ ກໍມີສ່ຳພໍໄດ້ໄປຫັ້ນແຫຼະ. ຄືເອົາ ບໍ່ເວົ້າອື່ນເວົ້າໄກ ເວົ້າເລື່ອງນ້ອງຊະ. ນ້ອງກໍຄື ໂອເຄເນາະ ຕອນນີ້ນ້ອງກໍເວົ້າໄດ້ວ່າ ຕອນນີ້ນ້ອງກໍຍັງເປັນໄວລຸ້ນຢູ່ ນ້ອງກໍຢາກເຫັນບ່ອນນັ້ນບ່ອນນີ້. ຄືນ້ອງມີເງິນໜ້ອຍໜຶ່ງ ນ້ອງກໍຢາກໄປທຸກຄົນ. ໄປທ່ຽວແຕ່ລະເທື່ອນະ ບໍ່ໄດ້ມີເງິນຫຼາຍເລີຍ ມີໜ້ອຍໜຶ່ງກໍຢາກໄປ. ຄືມັນອາດເປັນເງິນ ບໍ່ແມ່ນມັນອາດເນາະ ມັນເປັນເງິນເກັບ ແລະ ບາງເທື່ອມັນເປັນເງິນສຸກເສີນດ້ວຍຊ້ຳ ແຕ່ວ່າເຮົາກໍຢາກໄປເດ້ທຸກຄົນ ໄປທ່ຽວສຸກເສີນ ປະມານນັ້ນ. ຄັນຊິເວົ້າວ່າບໍ່ມີພໍກີບ ມັນກໍບໍ່ແມ່ນທຸກຄົນ. ຄັນບໍ່ມີພໍກີບກໍໄປໃສບໍ່ໄດ້ ກໍມີສ່ຳພໍໄດ້ໄປ ມີໜ້ອຍດຽວ. ໂອເຄ ຄົນທີ່ມັກໄປທ່ຽວກໍບໍ່ໄດ້ແປວ່າຄົນລວຍ ຄົນທີ່ມັກເຮັດວຽກເຮັດງານຊື່ໆ ກໍບໍ່ໄດ້ແປວ່າເຂົາບໍ່ມີເງິນໄປ. ນັ້ນແຫຼະ ມັນຂຶ້ນກັບເປົ້າໝາຍຂອງແຕ່ລະຄົນ ມັນຂຶ້ນກັບຄວາມຕ້ອງການຂອງແຕ່ລະຄົນ. ໂອເຄເນາະທຸກຄົນ ກໍໜ້າຈະເຂົ້າໃຈແດ່ ບໍ່ເຂົ້າໃຈແດ່ ເພາະວ່າການທີ່ນ້ອງເວົ້າແບບນີ້ ມັນເປັນເລື່ອງທີ່ວ່າຄ່ອນຂ້າງທາງການສຳລັບນ້ອງ. ເອີຍ ບໍ່ແມ່ນທາງການ ແບບຈິງຈັງຫັ້ນນະທຸກຄົນ ເພາະວ່າບໍ່ເຄີຍເວົ້າເລື່ອງແບບນີ້ເນາະ. ສ່ວນຫຼາຍເຮົາກໍຊິແບບເວົ້າຕະຫຼົກ ເວົ້າຫຼິ້ນ ເວົ້າຫົວຊື່ໆ ຖ່າຍຄລິບຫຼິ້ນຫົວ ແຕ່ວ່າເລື່ອງນີ້ມັນເປັນເລື່ອງທີ່ຄ່ອນຂ້າງຈິງຈັງ. ສະຫຼຸບສິ່ງທີ່ນ້ອງຢາກຈະເວົ້າກໍແມ່ນ ບໍ່ຢາກໃຫ້ເຊື່ອຄົນໃນໂຊຊຽວຫຼາຍຫັ້ນແຫຼະທຸກຄົນ. ເຮົາບໍ່ສາມາດເຫັນທຸກດ້ານຂອງເຂົາເຈົ້າ ແລະ ເຂົາເຈົ້າກໍບໍ່ສາມາດໂຊທຸກດ້ານອອກມາ. ໂອເຄທຸກຄົນ ນ້ອງກໍໜ້າຈະຈົບຄລິບພຽງເທົ່ານີ້. ຂໍມົກຂອບໃຈຫຼາຍໆທີ່ເຂົ້າເບິ່ງ ແລະ ກໍຕິຊົມໄດ້ເດີທຸກຄົນ. ໃຜທີ່ວ່າເຂົ້າມາເບິ່ງກໍສາມາດອີ່ຫຍັງເພີ່ມເຕີມໄດ້ເນາະ. ຂອບໃຈຫຼາຍໆທຸກຄົນ ເຈີກັນໃໝ່ຄລິບໜ້າ. ບາຍບາຍ.